ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດທຸກຜູ້ທຸກຄົນເດີ. ມື້ນີ້ແມ່ຄົວເຮັດຂະໜົມໂອໂລເນາະພີ່ນ້ອງເນາະ. ເຮັດຂະໜົມໂອໂລມື້ນີ້ໃຈເຜືອກເດີພີ່ນ້ອງເດີ. ເຜືອກນີ້ໜຶ້ງມາແລ້ວ ໜຶ້ງມາແລ້ວ ຕຳມາແລ້ວຮຽບຮ້ອຍ. ເອົາມາຂ້ຽວໃສ່ກັບກະທິ 50 ml ແລ້ວກະນ້ຳຕານສອງບ່ວງແກງ ແລ້ວກະເກືອໜ້ອຍໜຶ່ງເດີພີ່ນ້ອງເດີ. ຂ້ຽວໄປຂ້ຽວມາໃຫ້ມັນນຽນ ແລ້ວກະມອດໄຟໄວ້ເນາະ ພັກໄວ້ໃຫ້ມັນເຢັນພີ່ນ້ອງ. ຫຼັງຈາກນັ້ນກະມາເຮັດສ່ວນປະສົມຂອງແປ້ງເນາະ. ແປ້ງເຂົ້າໜຽວ 2 ຄັບ ຫຼືວ່າເຄິ່ງຖົງເດີພີ່ນ້ອງເດີ. ໃສ່ເກືອໜ້ອຍໜຶ່ງ ພິ້ນອອບຊອດເນາະໜ້ອຍໜຶ່ງ ແລ້ວກະນ້ຳຕານສາມບ່ວງແກງເດີພີ່ນ້ອງເດີ. ສູດນີ້ບໍ່ຫວານຫຼາຍເດີ ສູດນີ້ຫວານພໍດີງາມ. ແລ້ວແມ່ຄົວກະຊາໆໃຫ້ມັນເຂົ້າກັນ ແລ້ວກະໃສ່ຜົງຟູເນາະພີ່ນ້ອງເນາະ ບ່ວງແກງໜຶ່ງເດີພີ່ນ້ອງເດີ. ເບກກິ້ງພາວເດີເນາະພີ່ນ້ອງເນາະ 1 tablespoon. ໂຕນີ້ເນາະ ແມ່ຄົວໃສ່ໂຕໃດກໍໄດ້ພີ່ນ້ອງ ຄະແນນແມ່ນເບກກິ້ງພາວເດີ ແລ້ວແມ່ນໃສ່ໄດ້ໝົດແຫຼະພີ່ນ້ອງ. ມັນມີຫຼາຍຍີ່ຫໍ້ຫຼາຍກາເນາະພີ່ນ້ອງເນາະ ສາມາດເລືອກໃສ່ໄດ້. ອັນນີ້ກໍແມ່ນເຂົ້າເຈົ້າເດີ ສອງບ່ວງແກງພີ່ນ້ອງ. ຊິໃສ່ເຂົ້າເຈົ້າໄປສອງບ່ວງແກງ ແລ້ວກໍຊາວໆ ພີ່ນ້ອງ ຊາວໃຫ້ມັນນັ້ນເຂົ້າກັນດີໆເລີຍ. ແມ່ຄົວກໍຈະເອົານ້ຳມາໃສ່ເດີພີ່ນ້ອງເດີ. ຈະໃສ່ນ້ຳລົງໄປປະມານ 200 ml 200 ml 200 ml. ແມ່ຄົວກໍຊິຊາວໆ ຄ່ອຍໆ ທະຍອຍຄົນເຂົ້າກັນເນາະ ຄົນໃຫ້ມັນເຂົ້າກັນໄປເທື່ອລະເລັກລະນ້ອຍເນາະ. ພີ່ນ້ອງບໍ່ຕ້ອງຕົກໃຈເດີວ່າມັນຄືຊິແຫ້ງໆ ແຕ່ທີ່ຈິງນະ ເວລາເຮົາຊາວເຂົ້າໄປ ຊາວເຂົ້າໄປນະ ແປ້ງເຂົ້າໜຽວມັນຈະຄ່ອຍກືນນ້ຳເຂົ້າໄປເນາະ. ແມ່ຄົວໃສ່ອັນກະທິເດີ ກະທິໜ້ອຍໜຶ່ງ ໃສ່ໂຄໂຄນັດຄຣີມ 50 ml. ສູດນີ້ແມ່ຄົວມັກຫວານໜ້ອຍ ມັນໜ້ອຍເດີພີ່ນ້ອງເດີ. ແມ່ຄົວບໍ່ມັກອັນໃຫ້ມັນມັນຫຼາຍນະ. ບັດນີ້ແປ້ງອະ ສ່ຳນີ້ກະຖືວ່າໄດ້ແລ້ວເນາະພີ່ນ້ອງເນາະ. ຫຼືວ່າພີ່ນ້ອງເຮັດເອົາແຂນກວ່ານີ້ກະບໍ່ເປັນຫຍັງເດີພີ່ນ້ອງເດີ ກະໃຊ້ໄດ້ຄືກັນເນາະພີ່ນ້ອງເນາະ. ຫຼັງຈາກນັ້ນກະມາປັ້ນເປັນກ້ອນເນາະ. ແມ່ຄົວລິ້ງເປັນກ້ອນໄດ້ 12 ກ້ອນ. ແມ່ຄົວກະປັ້ນເອົາໄສ້ມາໄດ້ 12 ກ້ອນຄືກັນເນາະ. ເອົາໄວ້ເຫຼືອ ຕົວເຫຼືອຊິເອົາໄປເຮັດເຂົ້າຕົ້ມ ອັນເຂົ້າຕົ້ມປີ້ງເນາະພີ່ນ້ອງເນາະ. ໄສ້ມັນໃຊ້ໄດ້ອີກເນາະແນວໜຶ່ງ. ວິທີປັ້ນກະແມ່ນແນວນີ້ເດີພີ່ນ້ອງເດີ ປັ້ນເປັນໜ່ວຍຕາມໃຈເຮົາມັກ ແລ້ວເຮົາກໍມາແບໆໆອອກເອົາໃຈທີ່ວ່າເຮົາຕຽມໄວ້ເນາະ ຍັດເຂົ້າມາ. ຖ້າແປ້ງບ່ອນໃດຫຼາຍໂພດ ເຮົາກໍຫຍິບອອກ ຖ້າແປ້ງບ່ອນໃດບໍ່ພໍ ເຮົາກໍຫຍິບໃສ່ເນາະພີ່ນ້ອງເນາະ. ແລ້ວກໍລິ້ງໆໆໃຫ້ມັນມົນໆເດີພີ່ນ້ອງເດີ. ຫຼັງຈາກລິ້ງໃຫ້ມັນມົນໆແລ້ວ ຂ້ອຍກໍຈະເອົາມືຈຸບໆກັບນ້ຳໜ້ອຍໜຶ່ງ ແລ້ວກໍເອົາອັນຂະໜົມເຮົາໄປລິ້ງກັບມືໃຫ້ມັນປຽກໜ້ອຍໜຶ່ງ ຈຶ່ງໄປເກືອກໃສ່ໝາກງາເນາະພີ່ນ້ອງເນາະ. ເພາະຢາກໃຫ້ໝາກງາມັນຕິດດີເນາະ ຄັນຖ້າຊິຈຸ່ມລົງໝົດ ມັນຊິປຽກໂພດຫັ້ນນະພີ່ນ້ອງ. ກໍເລີຍເຮັດໂໝດນີ້ເນາະ ເຮັດແບບວ່າໄດ້ເອົານ້ຳໃສ່ແບບຝ່າມືນີ້ນະ ແລ້ວກໍກິ້ງໆໆໃຫ້ມັນມີຄວາມຊຸ່ມໜ້ອຍໜຶ່ງ ແລ້ວໝາກງາຈັບດີພີ່ນ້ອງ. ບັດນີ້ແມ່ຄົວກໍຈະເອົາໄປທອດເນາະພີ່ນ້ອງເນາະ. ເວລາທອດນີ້ແມ່ຄົວທອດໄຟກາງເດີພີ່ນ້ອງເດີ. ນ້ຳມັນຮ້ອນແລ້ວເຮົາກໍເອົາຂະໜົມເຮົາລົງໄປເນາະ ແລ້ວກໍອັນນີ້ແຫຼະ ເອົາອັນຕະຫຼິວນີ້ແຫຼະ ຫຼືວ່າເອົາກະເຕາະນີ້ເນາະ ຍູ້ໄປຍູ້ໄປໃຫ້ມັນຕີງຕະຫຼອດຫັ້ນນະ ໃຫ້ມັນສຸກທົ່ວເຖິງຫັ້ນນະພີ່ນ້ອງ. ນີ້ຂະໜົມເຮົາກໍທອດອອກມາເປັນທີ່ຮຽບຮ້ອຍແລ້ວພີ່ນ້ອງ ພ້ອມກິນພ້ອມເສີບແລ້ວ. ແຊບກອບນອກນຸ້ມໃນເດີພີ່ນ້ອງເດີ ແຊບໆ. ສູດນີ້ຫວານພໍດີ ມັນພໍດີພີ່ນ້ອງ. ຝາກພີ່ນ້ອງກົດໄລກົດແຊໃຫ້ແດ່ເດີ.